ສະບາຍດີທຸກຄົນ, ທຸກຄົນຮູ້ແລ້ວບໍ່ວ່າປາກົດການເຮືອນແກ້ວເກີດຂຶ້ນຈາກຫຍັງ? ຍ້ອນສາເຫດຫຍັງຈຶ່ງເຮັດໃຫ້ໂລກເຮົາຮ້ອນຂຶ້ນ ແລະ ເກີດໄພພິບັດທຳມະຊາດຕ່າງໆ? ມື້ນີ້ພວກເຮົາຈະມາທົດລອງປາກົດການເຮືອນແກ້ວ ໂດຍໃຊ້ຂວດອາກາດ ແລະ ຂວດຄາບອນໄດອອກໄຊ ວ່າອັນໃດມີອຸນຫະພູມສູງກວ່າ. ຈະເປັນແນວໃດນັ້ນ ກໍພາກັນໄປຮັບຊົມກັນເລີຍ. ກ່ອນອື່ນໝົດ ເຮົາກໍຈະມາຮ່າຍນ້ຳໃສ່ບິກເກີ 100 ml ແລ້ວມາຮ່າຍໃສ່ຂວດ A ແລ້ວຫຼັງຈາກນັ້ນກໍມາຕໍ່ດ້ວຍນ້ຳສົ້ມສາຍຊູ ຮ່າຍໃສ່ບິກເກີ 100 ml ແລ້ວມາຮ່າຍໃສ່ຂວດ B ແລ້ວກໍເອົາເບກກິງໂຊດາໜຶ່ງບ່ວງມາປະສົມກັບນ້ຳສົ້ມສາຍຊູ ແລ້ວຫຼັງຈາກນັ້ນກໍເອົາຝາມາປິດໄວ້. ແລ້ວເອົາເຄື່ອງວັດແທກອຸນຫະພູມມາສຽບບົນຮູທີ່ເຮົາເຈາະໄວ້ ແລ້ວກໍບີບຕິດນ້ຳມັນໃຫ້ມັນແໜ້ນ ເພື່ອບໍ່ໃຫ້ອາຍ ແລະ ກາສມັນລະເຫີຍອອກໄປ. ແລ້ວເຮົາຈະເຮັດແບບນີ້ທັງສອງຂວດເລີຍ. ແລ້ວຫຼັງຈາກນັ້ນກໍຈະນຳເອົາຂວດທັງສອງໄປຕາກແດດ. ແລ້ວເຮົາກໍຈະຈັບເວລາ ແລ້ວອ່ານຄ່າເລີ່ມຕົ້ນທັງສອງຂວດ. ແລ້ວຫຼັງຈາກນັ້ນເຮົາກໍຕິດຕາມເບິ່ງຜົນ ແລ້ວກໍອ່ານຄ່າອຸນຫະພູມທຸກໆ 2 ນາທີ ຈົນຄົບ 18 ນາທີ. ຈາກຜົນການທົດລອງ ເຮົາຈະເຫັນໄດ້ວ່າ ຂວດທີ່ບັນຈຸຄາບອນໄດອອກໄຊຈະມີອຸນຫະພູມສູງກວ່າຂວດທີ່ບັນຈຸນ້ຳ, ເຮັດໃຫ້ມີການເກັບຄວາມຮ້ອນຫຼາຍກວ່າໃນຂວດນ້ຳທຳມະດາ, ສົ່ງຜົນເຮັດໃຫ້ອາກາດໃນຂວດທີ່ບັນຈຸຄາບອນໄດອອກໄຊສູງກວ່າອຸນຫະພູມໃນຂວດນ້ຳ. ເຊິ່ງໃນທຳມະຊາດ ນອກຈາກກາສຄາບອນໄດອອກໄຊແລ້ວ ຍັງມີກາສຊະນິດອື່ນໆທີ່ເກັບກັບຄວາມຮ້ອນ ເຊັ່ນ ກາສເມຕານ, ກາສໄຮໂດຟລູໂອໂຣຄາບອນ, ອາຍນ້ຳ. ເຊິ່ງກາສເຫຼົ່ານີ້ເຮົາເອີ້ນວ່າກາສເຮືອນແກ້ວ. ຖ້າໂລກຂອງເຮົາມີກາສເຮືອນແກ້ວຫຼາຍ, ອຸນຫະພູມຂອງໂລກກໍຈະສູງຂຶ້ນ, ຈຶ່ງເປັນບັນຫາເຮັດໃຫ້ພາວະໂລກຮ້ອນ. ວິທີທີ່ເຮົາຈະຫຼຸດປາກົດການເຮືອນແກ້ວນັ້ນ, ເຮົາຕ້ອງເລີ່ມຈາກສິ່ງທີ່ຢູ່ອ້ອມຕົວຂອງເຮົາເອງ, ເຊັ່ນ ການອະນຸລັກປ່າໄມ້ ແລະ ປູກຕົ້ນໄມ້ທົດແທນຕົ້ນໄມ້ທີ່ຖືກທຳລາຍໄປ ເພື່ອເພີ່ມພື້ນທີ່ສີຂຽວ, ເພາະຕົ້ນໄມ້ຈະຊ່ວຍດູດກາສກາບອນນິກ ແລະ ປ່ອຍກາສອົກຊີເຈນອອກມາ, ເຮັດໃຫ້ອາກາດເຢັນສະບາຍ ແລະ ສົດຊື່ນ. ຫຼຸດຜ່ອນການຈູດເສດເຫຼືອທາງການກະສິກຳ, ປ່ຽນຈາກການຈູດເຟືອງ ຫຼື ຫຍ້າ ມາເປັນເຮັດຝຸ່ນບົມ ແລະ ຫຼຸດຜ່ອນການຈູດຂີ້ເຫຍື້ອ, ການຖິ້ມຂີ້ເຫຍື້ອຊະຊາຍລົງໃນແມ່ນ້ຳ, ຈຳແນກປະເພດຂີ້ເຫຍື້ອ, ປະເພດຂວດແກ້ວ, ຖົງຢາງປລາສຕິກທີ່ສາມາດນຳໃຊ້ຄືນ.